ະບາຍດີທຸກຄົນ, ຕອນນີ້ມາຢູ່ກັບຊ່ອງແຊມແສງອຸໄທເດີທຸກຄົນ. ສະບາຍດີຕອນແລງກັນນີ້ນະ, ເດືອນກໍຄ່ອນຂ້າງງາມເລີຍ ຕອນແລງມື້ນີ້. ນີ້ເລີຍ ເດືອນ. ນີ້ກໍໄດ້ລົງມາຈູດກອງຂີ້ເຫຍື້ອເດ້. ທຸກຄົນເຫັນໄຟລຸກຢູ່ນະ, ກອງຂີ້ເຫຍື້ອກໍກອງນັ້ນເລີຍ. ອັນນີ້ກໍບໍ່ມີຫຍັງຫຼາຍຄລິບນີ້, ດຽວຈະພາທຸກຄົນມາເບິ່ງຕົ້ນກໍໄມ້ໄຜ່ປູກກັບອ້າຍຕອນຊ່ວງເດືອນນະ. ຕົວຈຳບໍ່ໄດ້ວ່າປູກມາໄດ້ຈັກເດືອນແລ້ວ. ນີ້ເລີຍ ຈຳບໍ່ໄດ້ວ່າປູກມາໄດ້ຈັກເດືອນ. ນີ້ເລີຍ ນີ້ ປູກແບບລຽນຍາວລົງມາເລີຍນະ, ລຽນຍາວລົງມາແຕ່ພຸ້ນນະ, ອີ່ພຸ້ນເລີຍທຸກຄົນເດ້, ອີ່ພຸ້ນເລີຍເດີ, ຍາວລົງມາຈົນຮອດພີ້. ນີ້ ຮອດກະຕູທາງອອກຮົ້ວ. ພວກກ້ອນໄມ້ ທຸກຄົນເຫັນກ້ອນໄມ້ບໍ່ນະ? ໜຶ່ງ ສອງ ແລ້ວກະສາມ ສີ່ ຫ້າ ຂຶ້ນໄປພວກເທິງເປັນກ້ອນໄມ້ຫວານ, ກ້ອນໄມ້ຫວານມີຢູ່ປະມານສີ່ຫຼືຫ້າກໍ. ກ້ອນໄມ້ຫວານກະ ລົດຊາດມັນກໍຍັງອອກແບບຊື່ໆ ມັນບໍ່ຂົມ. ແຕ່ແມ່ນວ່າ ສົມມຸດວ່າບໍ່ຢາກ ສົມມຸດວ່າເອົາໄປແກງກັບບໍ່ຢາກຕົ້ມເລີຍກໍໄດ້, ເອົາໄປແກງໄດ້ເລີຍ ເພາະວ່າມັນບໍ່ຂົມເດ້. ໂອເຄ ອັນນີ້ກໍຊິກັບຍ່າງເມືອເຮືອນກ່ອນ. ແທ້ຈິງອັນນີ້ມັນກໍຄ່ຳແລ້ວນະ, ແຕ່ວ່າກ້ອງມັນ ແຕ່ມັນຈະອອກສະຫວ່າງໆໜ້ອຍໜຶ່ງ, ແທ້ຈິງມັນມືດແລ້ວ. ໂອເຄ ນີ້ຄືໄດ້ຍິນສຽງເຄື່ອງບິນບິນໃສ່ບໍ່? ໄປ ມາເບິ່ງກອງໄຟກັນກ່ອນ. ນີ້ແຫຼະ ສ່ວນວ່າຈູດຕອນມັນຕາຍ ມັນຄົງໜ້າຊິລຸກຄັກກວ່ານີ້. ອັນນີ້ກໍຈູດຕອນຊ່ວງມັນຍັງບໍ່ໄດ້ຕາຍເລີຍ, ຕັດມາປຸບປັບເລີຍ ຈູດເລີຍ ເຜົາມັນເລີຍ, ມັນກໍເລີຍລຸກບໍ່ຄ່ອຍແຮງປານໃດ. ສ່ວນເປັນຕົ້ນລຽນລົງມາກໍເປັນ ມີຕົ້ນຜັກຄະ, ຕົ້ນຜັກຄະກໍປະມານສາມຫຼືສີ່ຫ້າຕົ້ນນີ້ແຫຼະ, ແລ້ວກໍລຽນລົງມາພີ້ກໍເປັນຫວ່າງລິມໄມ້ ລຽນລົງມາ. ໂອເຄ ສ່ວນນີ້ກໍໄມ້ໄຜ່ນີ້ ຮູ້ສຶກວ່າຢືນຢູ່ໝ່ອງນີ້ ຮູ້ສຶກວ່າລຽງໄປ ຮູ້ສຶກງາມເລີຍ ກໍໄມ້ໄຜ່ນີ້. ໂອເຄ ເດືອນກໍຄ່ອນຂ້າງງາມຄັກເລີຍມື້ນີ້ ນີ້ ມີຮອດນົກບິນ. ໂອເຄທຸກຄົນ ໄວ້ເຈີກັນໃໝ່ຄລິບວິດີໂອໜ້າກໍແລ້ວກັນ. ຄລິບວິດີໂອນີ້ກະຄືຊິ ໂອ້ຍ ກ້ອງສັ່ນ ຄືຊິກໍຕ້ອງຂໍລາໄປກ່ອນ. ກ່ອນຈົບຄລິບ ຢ່າລືມກົດໄລ ກົດແຊ ກົດຊັບສະໄຄຣໃຫ້ກັນ ກົດຕິດຕາມເອົາໃຫ້ກັນ.